ມື້ນີ້ກະເອົາບັນຍາກາດງານມັດແຂນຂອງຊົນເຜົ່າບະລູມາຝາກພີ່ນ້ອງ ມາຝາກ FC ບ່າວສົມບູນພີ່ນ້ອງ. ງານນີ້ກະເປັນງານທີ່ວ່າມັດແຂນໃນຕອນກາງເວັນພີ່ນ້ອງເອີຍ. ແຕ່ຄວາມຈິງແລ້ວນີ້ ຊົນເຜົ່າບະລູນີ້ຈະມີພິທີມັດແຂນນີ້ມື້ໜຶ່ງຮອດສາມເທື່ອພີ່ນ້ອງເອີຍ ຖ້າວ່າເຂົາເຈົ້າຈັດງານດອງຫັ້ນນະ. ໃນຊ່ວງເຊົ້າໆ 7 ໂມງ ເຂົາເຈົ້າກໍມັດແຂນເທື່ອໜຶ່ງພີ່ນ້ອງ. ຕອນສວຍໆມາປະມານ 11 ໂມງຫາ 12 ໂມງ ເຂົາເຈົ້າກໍຈະມັດອີກເປັນເທື່ອທີສອງ. ແຕ່ວ່າຕົກເປັນຕອນກາງຄືນປະມານ 1 ທຸ່ມຫາ 2 ທຸ່ມ ເຂົາເຈົ້າກໍຈະຜູກແຂນອີກເທື່ອໜຶ່ງ. ອັນນີ້ແມ່ນການຜູກແຂນເອົາໃພ້ ຫຼືວ່າເອົາເຂີຍຂຶ້ນເຮືອນຂອງຊົນເຜົ່າບະລູພີ່ນ້ອງ. ເຂົາເຈົ້າຈະມີການມັດແຂນຖືວ່າຫຼາຍເທື່ອນະ ເພາະວ່າມັນເປັນງານດອງທີ່ເຂົາເຈົ້າເຮັດແບບເລົ່າເອົາກັນກະແມ່ນພີ່ນ້ອງ. ເຂົາເຈົ້າຈະບໍ່ເຮັດບັດເຊີນ ມີພຽງແຕ່ວ່າເລົ່າຍາດຕິພີ່ນ້ອງ ທັງຝ່າຍເຂີຍ ແລະກະຝ່າຍໃພ້ມາລວມຕົວກັນ ແລະກະຈັດພິທີມັດແຂນເລັກນ້ອຍ. ແຕ່ວ່າພິທີມັດແຂນນີ້ກະຄືດັ່ງບ່າວສົມບູນເວົ້າພີ່ນ້ອງ ມັດຫຼາຍເທື່ອພີ່ນ້ອງເອີຍ. ມັນຈະມີຄວາມແປກແຕກຕ່າງຈາກຊົນເຜົ່າລາວ ຫຼືວ່າຊົນເຜົ່າຜູ້ໄທພີ່ນ້ອງ. ຖ້າເປັນຊົນເຜົ່າລາວນະ ເຂົາເຈົ້າຈະມັດແຂນງານໜຶ່ງຈະມີພຽງແຕ່ເທື່ອດຽວເທົ່ານັ້ນ ຫຼືວ່າຖ້າເປັນບັດເຊີນກໍຈະຮັບບັດເຊີນນຳນະພີ່ນ້ອງ. ແຕ່ວ່າຊົນເຜົ່າບະລູນີ້ກໍຈະມັດທັງເຊົ້າ ທັງແລງ ທັງເພນນະພີ່ນ້ອງ. ເຂົາເຈົ້າເຄີຍຖືກັນມາຕັ້ງແຕ່ປູ່ແຕ່ຍ່າ ແຕ່ກົກແຕ່ເຄົ້າພຸ້ນແຫຼະພີ່ນ້ອງ. ເຂົາເຈົ້າຖືວ່າການມັດແຂນດຸສ່ຳໃດ ກໍແຮ່ງເປັນການຄ້ຳຄູນ ແລະກໍເປັນການແບບວ່າ ຄວາມຜູກພັນລະຫວ່າງຄູ່ບ່າວສາວທີ່ຈະຢູ່ນຳກັນຍືນຍາວ. ອັນນີ້ກໍເປັນຄວາມເຊື່ອຂອງພີ່ນ້ອງຊົນເຜົ່າບະລູເດີພີ່ນ້ອງເດີ. ກໍມີຢ່າງໜຶ່ງອີກທີ່ວ່າແປກແຕກຕ່າງຈາກຊົນເຜົ່າລາວພີ່ນ້ອງ. ຖ້າວ່າຜູ້ໃດເຂົ້າມາມັດແຂນເຈົ້າບ່າວເຈົ້າສາວ ແລ້ວກໍຈະມີອີກເຈົ້າພາບຄົນໜຶ່ງທີ່ວ່າຢືນຖ້າ ຜູ້ໃດຜູກແຂນແລ້ວ ເຂົາເຈົ້າກໍຈະປ້ອນເບຍໃຫ້ໜຶ່ງປ໋ອງພີ່ນ້ອງເອີຍ. ຜູ້ໃດຜູກແຂນປຶບໄປປຶບແລ້ວ ທາງພີ່ນ້ອງ ຫຼືວ່າເຈົ້າພາບກໍຈະຍື່ນເບຍໃຫ້ປ໋ອງໜຶ່ງຕໍ່ບຸກຄົນໜຶ່ງພີ່ນ້ອງເອີຍ. ຖ້າວ່າຄົນຜູກແຂນຫຼາຍ ຫຼາຍສ່ຳໃດກໍຈະເບິດເບຍສ່ຳນັ້ນພີ່ນ້ອງ ເພາະວ່າຄົນໜຶ່ງຖືກປ໋ອງໜຶ່ງທີ່ເຂົາເຈົ້າຢາຍເບຍໃຫ້ນະ. ແຕ່ຖ້າວ່າຄັນເປັນການແບບວ່າເວົ້າລະຫວ່າງຮີດຄອງຂອງຝ່າຍຍິງ ແລະ ຝ່າຍຊາຍ ເຂົາເຈົ້າພັດຍື່ນເຫຼົ້າຂາວພີ່ນ້ອງ ຈະບໍ່ມີການຍື່ນເບຍ. ອັນນີ້ກໍເປັນແບບວ່າເຫຼົ້າຮີດເຫຼົ້າຄອງໃດ໋ພີ່ນ້ອງເດ້. ຖ້າວ່າເຖົ້າແກ່ສອງກ້ຳສອງຝ່າຍເວົ້າກັນນະ ເຂົາເຈົ້າຈະບໍ່ໃຫ້ກິນເບຍອີກພີ່ນ້ອງ. ອັນນີ້ເປັນຄວາມແບບວ່າແປກອີກອັນໜຶ່ງຂອງຊົນເຜົ່າບະລູເດີພີ່ນ້ອງເນາະ ທີ່ບ່າວສົມບູນນຳມາຝາກພີ່ນ້ອງໃນມື້ນີ້.